ເພິ່ນໄດ້ ໂດຍ ເພິ່ນໄດ້ບອກຊື່ຢູ່ບໍ່? ໂດຍ ບໍ່ ບໍ່ໄດ້ບອກ. ທາງແມ່ດິນເນາະ. ແຕ່ວ່າເພິ່ນຄຸຍກັບສາວແຕວເພິ່ນຢູ່ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ຊື້ໄກ່ໃຫ້ຄົນລະໂຕ ບ່າວໄລໂຕໜຶ່ງ ສາວແຕວໂຕໜຶ່ງພີ່ນ້ອງເອີຍ. ໂທຫາກໍບໍ່ຕິດອີກບັດນີ້ ຈະປິດເນັດບໍ່? ບໍ່ໄດ້ປິດ. ຄືໂທບໍ່ໄດ້ຊະ? ມັນລະບັງເອີນນະ. ມັນລະບັງເອີນນະບັດນີ້ ໂທ ບໍ່ໄດ້ມອດ ບໍ່ໄດ້ປິດ. ສາວແຕວໂທກັບໄປ ສາວແຕວໂທກັບໄປ ຕິດບໍ່? ບໍ່ຕິດເດ້ສາວແຕວເອີຍ ບາດທາງນີ້ແຮງອຸກແລ້ວບັດນີ້ເນາະ. ໂທຫາສຸກສະຫຼາອີກ ໂທຫາສຸກສະຫຼາ ເພາະວ່າເອີຍ ເຫັນວ່າ ເມຍໂທນຳເລີຍເດີວ່າ. ຄວນໝົດປະມານນີ້. ຕ້ອງຂອບບຸນຂອບຄຸນທາງແມ່ດິນຫຼາຍໆເດີເນາະ ທີ່ຊື້ປີ້ງໄກ່ເຊໂນແຊບໆມາໃຫ້ກິນເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະຕາມຫາສາວແຕວເພິ່ນ ພີ່ນ້ອງເອີຍ ເຂົ້າໄປຫາຢູ່ເຮືອນບໍ່ພໍ້ເນາະ ພີ່ນ້ອງເອີຍ. ກະໄດ້ມາຕອນນັ້ນ ຕອນພາລູກສາວໄປຫາໝໍ ເຫັນເພິ່ນດຳນາຢູ່ນີ້ ຄິດໄດ້ວ່າເພິ່ນດຳນາຢູ່ນີ້ເນາະ ພີ່ນ້ອງເອີຍ. ພໍດີຢູ່ທາງເຂົ້າບ້ານເດີ ພີ່ນ້ອງເອີຍ ບ່າວໄລກະພໍດີວ່າຊິຂຶ້ນໄປຫາທາງນ້ອງພອນເພິ່ນເນາະ. ຊິຂຶ້ນໄປຫາທາງນ້ອງພອນເພິ່ນ ກໍເລີຍມາຫາເພິ່ນຢູ່ນີ້ເລີຍກໍໄດ້ເນາະ ພີ່ນ້ອງເອີຍ. ພໍດີວ່າມີທາງແມ່ຢູ່ຝັ່ງໄທເນາະ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ຊື້ປີ້ງໄກ່ຝາກສາວແຕວເພິ່ນເນາະ ພີ່ນ້ອງເອີຍ. ສາວແຕວເພິ່ນກໍຮູ້ຢູ່ດອກ ພີ່ນ້ອງເອີຍ ເພາະວ່າເພິ່ນຄຸຍກັນຢູ່ເນາະ ຄຸຍກັບແມ່ເພິ່ນຢູ່. ແຕ່ລະແມ່ ແມ່ຫຍັງລະ ນີ້ເບິ່ງກັນ ແມ່ລິນເນາະ ພີ່ນ້ອງເອີຍ ແມ່ລິນເນາະ ເພິ່ນໄດ້ຝາກເງິນມາໃຫ້ບ່າວໄລຊື້ໄກ່ເນາະ ໃຫ້ສາວແຕວໂຕໜຶ່ງ ແລ້ວກະໃຫ້ບ່າວໄລໂຕໜຶ່ງເນາະ ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນທາງແມ່ດິນຫຼາຍໆເດີເນາະ ທີ່ຝາກເງິນມາຊື້ໃຫ້ປີ້ງໄກ່ແຊບໆໃຫ້ກິນເນາະ ປີ້ງໄກ່ເຊໂນ ພີ່ນ້ອງເອີຍ. ຝາກທາງລຸງໜວດເພິ່ນຊື້ມາໃຫ້ ພີ່ນ້ອງເອີຍ. ລຸງໜວດ ພີ່ນ້ອງ. ຝາກທາງລຸງໜວດ ມື້ນີ້ຊິຂຶ້ນໄປພະລານ ໄປນອນຄືນຢູ່ພະລານເນາະ ລຸງໜວດເນາະ. ແລ້ວກໍວ່າຊິຂຶ້ນໄປຢ້ຽມຢາມທາງນ້ອງພາຍນ້ອງມາຍເພິ່ນນຳ ພີ່ນ້ອງ ເພາະວ່າມີທາງເອັຟ ໂດຍ ນອນເຈົ້າຢູ່ບໍ່ຂ້ອຍ? ໂດຍ ຮະ? ຊິນອນເຈົ້າຢູ່ບໍ່ເງິນນະ? ເປັນແນວໃດ? ຊິເຕີມນ້ຳມັນກໍຍັງບໍ່ທັນພໍຢູ່. ເອົ້າ ຄືວ່າແນວນັ້ນລະບັດ ມັນກໍຫຼາຍໜຶ່ງບໍ່ພໍບໍ່? ແລ້ວເບິ່ງແມ່ໃບຫຍັງອັນນີ້? ມີແຕ່ໃບຂຽວເນາະ. ແມ່ນ ເພາະວ່າບໍ່ໄດ້ຂຶ້ນໄປຫາທາງນ້ອງພາຍນ້ອງມາຍເພິ່ນກະດົນເຕີບ ພີ່ນ້ອງເອີຍ. ມີທາງເອັຟຊີເພິ່ນກະຄອມເມັນມາຢູ່ ໃຫ້ຂຶ້ນໄປຫານ້ອງພາຍນ້ອງມາຍເພິ່ນແດ່ເດີວ່າເນາະ ພີ່ນ້ອງເອີຍ. ກະວ່າຊິຂຶ້ນໄປນອນຢູ່ພະລານຈັກຄືນໜຶ່ງ ພີ່ນ້ອງເອີຍ ແລ້ວກະຊິຂຶ້ນໄປຫາທາງນ້ອງພາຍນ້ອງມາຍເພິ່ນນຳເນາະ ພີ່ນ້ອງເອີຍ. ແລ້ວກະຈັກຄືນສອງຄືນກະຊິຫວນຕ່າວລົງມາທາງບ້ານເຮືອນນ້ອງພອນຄືເກົ່າເນາະ ພີ່ນ້ອງເອີຍ. ເພາະວ່າເຂົ້າມາມັນເຫັນທາງບ່າວບຸນສາລະວັນວ່າ ຄ່າຫ້ອງຢູ່ເຊໂປນຕອນນີ້ຂຶ້ນແລ້ວເດີເນາະ ພີ່ນ້ອງເອີຍ ຄືນລະ 300,000 ພີ່ນ້ອງເອີຍ. ໂຫດເດ້ລຸງເອີຍ. ຢູ່ໄດ້ຈັກມື້ນີ້? ຄືນລະ 300,000 ບາດນີ້ ພີ່ນ້ອງ ຈາກຄືນລະ 150,000 ເນາະ ເປັນຄືນລະ 300,000 ພີ່ນ້ອງເອີຍ. 150,000 ໃສ? ຫື? ຈາກ 200,000 ເດ້. ເອີ ຈາກ 200,000 ເນາະ ເປັນຄືນ 300,000. ເອົາ ຫ້ອງພັດລົມແຫຼະ ຢູ່ວຽງໄຊນະ 150,000 ແຕ່ວ່າຫ້ອງແອນະ ຄືນລະ 200,000 ພີ່ນ້ອງເອີຍ. ບາດນີ້ວ່າມາພຸ່ງຂຶ້ນເລີຍຕິ? ພຸ່ງຂຶ້ນເປັນ 300,000 ບາດນີ້. ໂອ້ ໂຫດ ໂຫດ ພີ່ນ້ອງເອີຍ. ແລ້ວ ຊິໄດ້ກັບເມືອແລ້ວ. ໂດຍ ຢ່າວ່າຊັ້ນກົວ ກໍນອນນຳກັນນີ້ແຫຼະ ຫານກັນເນາະ. ອັນນີ້ວ່າລຸງຊື້ມາໃຫ້ນະ. ໂດຍ ໂອ້ ຜ່ານນ້ຳມັນຢູ່ບໍ່? ໂອ້ຍ ກະທາງຜ່ານບໍ່ແມ່ນບໍ່? ບໍ່ໄດ້ຜ່ານໃດ ເອີຍນະ ໄປແລ່ນຍອດລົງໄປມັນກໍໄກ. ໂດຍ ນີ້ພີ່ນ້ອງເອີຍ ປີ້ງໄກ່ ປີ້ງໄກ່ພີ່ນ້ອງເອີຍ. ໄປ ດຽວໄປຫາທາງສາວແຕວເພິ່ນກ່ອນພີ່ນ້ອງເອີຍ. ຂາຍໝາກສາລີສາມພັກ. ໄປພີ່ນ້ອງເອີຍ ໄປ ໄປຫາສາວແຕວເພິ່ນກ່ອນ. ຕາມຫາສາວແຕວກ່ອນ ຢູ່ຢູ່ບໍ່? ທາງໃດທາງເຂົ້າລະບັດນີ້? ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າເນາະພີ່ນ້ອງເອີຍ. ກ່ອນເດີນທາງພີ່ນ້ອງເອີຍ ແວະມາຫາສາວແຕວເພິ່ນກ່ອນ ເພິ່ນມາລຳນາຢູ່ນີ້ພີ່ນ້ອງເອີຍ. ໄປ ຂ້າມທາງເລັວໆໆໆ. ໜ້າຈະເປັນໃນນີ້ ແຈນັ້ນບໍ່? ແຈນັ້ນບໍ່ ທາງເຂົ້າ? ພຸ້ນໄໝ? ພຸ້ນບໍ່? ຫາກ່ອນ ພຸ້ນ ພຸ້ນ ພຸ້ນ. ຮະ? ເພິ່ນມາຢູ່ ເພິ່ນມາລຳນາຊ່ອຍໃຫຍ່ແມ່ຍ່າເພິ່ນເນາະ ເປັນທາງນາຂອງພໍ່ຊ່າງຍາວຫັ້ນແຫຼະເນາະພີ່ນ້ອງເອີຍ. ເປັນນາຂອງພໍ່ຊ່າງຍາວຫັ້ນແຫຼະ ເພິ່ນມາລຳນາຊ່ອຍເນາະ. ວ່າຊິເອົາໃຫ້ເພິ່ນຢູ່ເຮືອນ ແຕ່ກໍບໍ່ພໍພີ່ນ້ອງເອີຍ. ພໍດີບ່າວໄລຊິຂຶ້ນເໜືອແລ້ວເນາະ ກໍເລີຍແວະເອົາມາໃຫ້ເພິ່ນຢູ່ນີ້ເດ້ ທາງເຂົ້າ. ເມືອແລ້ວບໍ່ຈັກ ສວນທາງກັນອີກບໍ່ຈັກນີ້ເນາະ. ຫຍ້າຄັກກະດີນີ້ ລາວບໍ່ມີງົວມີຄວາຍບໍ່ນີ້? ຂຽວຄັກກະດີເນາະ. ຢູ່ໃສເດ້? ນອນນະບໍ່ເນາະ? ນົກກ້າບໍ່? ຂຶ້ນແລ້ວ ບ່າຍໂມງແລ້ວ. ຂຶ້ນແລ້ວບໍ່? ໃສ ຄືງຽບແທ້? ມີຄົນຢູ່ຢູ່ບໍ່? ມີຢູ່. ຮະ? ມີຢູ່ບໍ່? ໃສສາວແຕວເດ້? ໄດ້ນອນ. ໂອ້ ຜູ້ເຫັນແຕ່ຫົວພີ່ນ້ອງເອີຍ. ຄືມານອນໄດ້ນອນເອີຍ. ໂອ້ ພັກຜ່ອນບໍ່? ໄປຫາຢູ່ເຮືອນບໍ່ເຫັນ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ມາ ມາ ມາແຕ່ເຫັນບໍ່? ແມ່ນ. ໂອ້ໂຫ ຢ່າໄດ້ ມີປີ້ງໄກ່ໃຫ້ກິນໄດ໋ນີ້. ຖຽງນາ ບັນໄດ ບັນໄດທາງນັ້ນເນາະ. ພາກັນໄປທາງໃດມາ? ຮະ? ພາລູກສາວໄປຫາໝໍ. ຈັ່ງໃດ? ເປັນໄຂ້ ເລືອດໜຽວ. ໂທ້ ນີ້ບໍ່ນາເຮືອນພໍ່ຊ່າງເພິ່ນ? ຄັ້ງແລກໄດ໋ພີ່ນ້ອງເອີຍ ທີ່ເຂົ້າມານີ້ເນາະ. ສະບາຍດີເດີ. ໂດຍ ໂດຍ ດຳແລ້ວລະບໍ່ນານະ? ຍັງສ່ຳນີ້ແຫຼະ. ອໍ ງານໜຶ່ງ. ໂດຍ ຈັກໜ່ອຍຊິລົງໄປຊ້ຳ. ຕະກ້ານີ້ຖືວ່າ ກະແລ້ວເລີຍ. ໂດຍ ແລ້ວເລີຍ. ຄອກຫຍັງ? ຄອກໄກ່ບໍ່? ຄອກແບ້. ຄອກແບ້. ຄອກໄກ່ແຕ່ດົນ. ເອົານະ ມາທາງນີ້. ຮະ? ມາທາງນີ້ ທາງນີ້ບໍ່? ຊິໄປລັດ. ເຈົ້າ ໄດ້ຫຍັງກິນທ່ຽງມື້ນີ້? ກິນເຂົ້າທ່ຽງແລ້ວບໍ່? ກິນຢູ່ຕະຫຼາດ. ສາທຸເນາະ. ສ່ຳນີ້ບໍ່ໄຮ່ນາເຈົ້າ? ແມ່ນ ຕົວນີ້ແລ້ວ. ໄດ້ປີລະຈັກສອບນີ້? ກາຍໄດ້ 10 ສອບ. ເບິດນີ້ແຫຼະ. ເອີ. ວ່າຄືວ່າຫຼາຍໄຮ່ຢູ່. ງາມເດ້ປີກາຍ. 10 ສອກກໍປານໃດ ສອງຄົນບໍ່ ບໍ່ໄດ້ຫຼາຍປານໃດ. ບໍ່ຫຼວງບໍ່ຫຼາຍ ເອົາປູໃສ່ນະໂອ້ຍ. ເອີ ວ່ານັ້ນແຫຼະ. ຂໍຂຶ້ນເຮືອນນີ້ເດີ. ໂທ້ ນອນພັກຜ່ອນ. ມື້ກາຍມາມື້ເຊົ້າເຫັນດຳນາງອມໆຢູ່. ເຫັນຢູ່ບໍ່ບີບແກໃຊ່? ເຫັນຢູ່ ເຕັມລົດຢູ່. ໄປທາງໃດມື້ວານນີ້? ມື້ວານນີ້ກໍມານີ້. ບໍ່ນະ ຄືຈັ່ງວ່າສາວແຕວໂທຫາຂ້ອຍຢູ່. ໂອ້ຍ ຮະ ອອກໄປຫາຕັດຜົມ. ຫາຕັດຜົມ. ລົດເພ ລົດເພ. ຂາຢັນຟົ້ງອອກຕິດບໍ່ໄດ້ບາດນີ້. ແລະເພິ່ນກໍໄດ້ໄປຮ້ານສ້ອມ. ຈູງຊອກຮ້ານສ້ອມບໍ່ມີເລີຍ. ໄປທາງໃດ ໄປພຸ້ນບໍ່? ຢູ່ບ້ານໂຄກເດ້ ມີຢູ່ເນາະ. ໂອ້ ກາຍບ້ານໂຄກ ກາຍບ້ານໂຄກໄປອີກ. ຕັດຜົມແລ້ວກໍໄປສຸກສາລາຫັ້ນ ຊິໄດ້ໄປຊື້ຢາປີ. ບໍ່ເລື່ອງຮ້ານແດ່ ຖາມເມຍກໍບໍ່ເຄີຍໄປຈັກເທື່ອ. ສາວແຕວກໍໂທຫາກໍບໍ່ໄດ້ ໃຫ້ຂ້ອຍໂທ ໂທກໍບໍ່ຕິດບາດນີ້. ໄປກັນຫຼາຍ ເຮົາກໍຮ້ອງແລ້ວ ຂ້ອຍໄປສຸກສາລາພຸ້ນເດີວ່າ. ໂທຫາໃຫ້ແດ່ບໍ່ໄດ້ວ່າ ໂທກໍບໍ່ໄດ້ວ່າ. ເອົ້າ ໄປທາງໃດເດ້ວ່າ ບໍ່ແມ່ນໜີເມືອບ້ານນະບໍ່ວ່າ. ນັ່ງຖ້າຊ່າງຕັດຜົມບໍ່ເຫັນ ມິດຈ້ອຍເລີຍວ່າອອກໄປນາວ່າຊັ້ນ. ຕັດເດ້ ຈັກໜ້ອຍລາວ ຄິດວ່າໜີເມືອບ້ານນະ ນັ່ງຖ້າແທ້ວ່າ ບໍ່ເຫັນ. ອ້າວ ຈ້ອຍ ສາວແຕວ. ໄກ່ແມ່ເພິ່ນບໍ່? ແມ່ນ ໄກ່ທາງແມ່ເພິ່ນ. ເຈົ້າຮູ້ຈັກເພິ່ນຢູ່ເນາະ? ເຈົ້າຮູ້ຈັກກັບແມ່ເພິ່ນຢູ່ເນາະ? ໂດຍ. ເພິ່ນໄດ້ ໂດຍ ເພິ່ນໄດ້ບອກຊື່ຢູ່ບໍ່? ໂດຍ. ທາງ ບໍ່ໄດ້ບອກ. ທາງແມ່ດິນເນາະ. ແຕ່ວ່າເພິ່ນຄຸຍກັບສາວແຕວເພິ່ນຢູ່ ພີ່ນ້ອງເອີຍ. ເພິ່ນຝາກເງິນມາໃຫ້ຊື້ໄກ່ໃຫ້ຄົນລະໂຕ ບ່າວໄລໂຕໜຶ່ງ ສາວແຕວໂຕໜຶ່ງ ພີ່ນ້ອງເອີຍ. ເດັກນ້ອຍພາອອກໄປພຸ້ນບໍ່ ເຊໂນພຸ້ນບໍ່? ໃຊ່ ໄປກວດນະ. ບໍ່ ໄປດົງຫີນນີ້. ໄປໝ່ອງເຈົ້າໄປມື້ນັ້ນ ພາເຈົ້າໄປມື້ນັ້ນແຫຼະ. ບໍ່ດີຊ້ຳ. ບໍ່ດີຊ້ຳ. ມັນຊິດີ ມັນດີຍ້ອນຢາອັນປີກ ສັດຢາອັນປີກເຂົ້າໄປ 4 ເມັດ ຄືວ່າມິດຈັດເລີຍ. ແຫ້ງວາບໂລດ. ນີ້ ເຊົາແລ້ວບໍ່ບັດນີ້? ໂອ້ ເຊົາແລ້ວ ເບິດຮຽບຮ້ອຍ. ລູກຊາຍເທວະດານີ້ເນາະ. ກິນຢາອັນປີກໃສ່ ພໍດີເບິດແສບເລີຍ. ແຫ້ງວາບໂລດ. ໂດຍ ພໍດີວ່າຊິຂຶ້ນໄປຫາສາວພອນເພິ່ນ ກໍເລີຍໃຫ້ລຸງໜວດເພິ່ນຊື້ປີ້ງໄກ່ມາໃຫ້ ກໍເລີຍແວະມາຫາຢູ່ນີ້ເດີ ເພາະວ່າເຫັນຢູ່ນີ້ມື້ເຊົ້ານີ້. ໃຫ້ເພິ່ນເບິ່ງໂລດກາຕູນນະ. ຄິດວ່າໜີເມືອບ້ານປະສາວແຕວແລ້ວ. ໂອ້ຍ ເຂົາເຈົ້າດຣາມ່າຫຼາຍເນາະ ວ່າຕັ້ງແຕ່ເຮົາມາກິນ ມາກິນຊອຍເທົ່ານັ້ນນະ. ເຂົາເຈົ້າດຣາມ່າພິລຶກຫຼາຍ. ກິນຊອຍຈັ່ງໃດວະ ເຮັດວຽກງົບໆຢູ່ນີ້. ກິນຊອຍກໍກິນແລ້ວເວີຍເນາະ. ເອີ ຢູ່ນຳກັນກໍກິນນຳກັນນີ້ແຫຼະເນາະ. ເຮັດແນວໃດຊະ? ເຂົາເຈົ້າດຣາມ່າມາແຮງຫັ້ນນະ. ມັນຊິເປັນຫຍັງ? ເຮັດບໍ່ຢູ່ບໍ່ເຊົາ. ເຮົາກໍບໍ່ໄດ້ວ່າຫຍັງເນາະ. ໄປຈົນແລຈົນຄ່ຳໝົດນະ. ເພາະເຂົາເຈົ້າບໍ່ໄດ້ຢູ່ນຳເຮົາເດ້. ຍາມເຮັດເຮົາກໍເຮັດ ຍາມກິນກໍກິນ. ເຮັດຈັ່ງໃດຊະ? ຄິດວ່າຖອດໃຈເມືອປະສາວແຕວແລ້ວບໍ່ຈັກວ່າ. ໂອ້ ວົນຢູ່ວ່າ. ສາວແຕວຄິດແນວນັ້ນວ່າ ສາວແຕວ ເອົາລູກນອນແລ້ວ ຮອດເຊໂນແລ້ວ ໄປປະມານໝ່ອງ 2 ຊົ່ວໂມງນີ້ແຫຼະ. ນ້ຳມັນລົດຫຼາຍບໍ່? ຫຼາຍວ່າ. ໂດຍ. ເປີດຂີ່ໄປ ວ່າລືມກັບ ຂີ່ໄປ ໄປຮອດທາງໂຄ້ງນີ້ພັດຕິດບໍ່ໄດ້ ບາດເທື່ອນີ້ຢັນ ຈັ່ງໃດກໍຢັນບໍ່ໄດ້ ບາດເທື່ອນີ້. ອ້າວ ວ່າ ກົ້ມໄປສ່ອງໄປສ່ອງມາວ່າປິດນ້ຳມັນໄວ້. ໂດຍ. ປິດກະວິວໄວ້ເດີວ່າ. ໂດຍ. ຈູງຍາງກໍວ່າຈູງຍາງ ໄຂເບິ່ງນ້ຳມັນກໍຄືວ່າຍັງມີຫຼາຍຢູ່. ອ້າວ ຈັ່ງໃດມັນຄືຕິດບໍ່ໄດ້ວະ. ສ່ອງໄປສ່ອງມາ ສ່ອງຫົວທຽນຕາຍບໍ່ຊັ້ນນີ້ ສ່ອງໄປສ່ອງມາມັນປິດນ້ຳມັນໄວ້. ໂອ້ຍ. ໂດຍ. ຂ້ອຍກໍຢູ່ພະລານພຸ້ນ ຂ້ອຍກຳລັງນັ່ງກິນເຂົ້າ ໂທຫາກໍບໍ່ຕິດອີກບັດນີ້ ຈະປິດເນັດບໍ່? ບໍ່ໄດ້ປິດ ຄືໂທບໍ່ໄດ້ຊະ? ມັນລະບັງເອີນນະ. ມັນລະບັງເອີນນະບັດນີ້ ໂທຈະໂທ ບໍ່ໄດ້ມອດ ບໍ່ໄດ້ປິດ. ສາວແຕວໂທກັບໄປ ສາວແຕວໂທກັບໄປ ຕິດບໍ່? ບໍ່ຕິດເດ້ສາວແຕວເອີຍ ບາດທາງນີ້ແຮງອົກແລ້ວບັດນີ້ເນາະ. ໂທຫາສຸກສະຫຼາຍອີກ ໂທຫາສຸກສະຫຼາຍ ເພາະວ່າເອີຍ ເຫັນວ່າ ເມຍໂທນຳເລີຍເດີ ວ່າ ຄວນໝົດປະມານນີ້. ເພິ່ນກໍຢ້ານຜົວເພິ່ນເມືອປະເພິ່ນ ເມືອປະໂຍເນາະ ສາວແຕວ. ລູກກໍໄຫ້ ວ່າລູກໄຫ້ ຕົກອາບນ້ຳ ຝົນຕົກນີ້. ດຳແລ້ວວານນີ້ ໄຫ້ເລີຍ ໄຫ້ ພໍ ໄປທາງໃດເພິ່ນວ່າອີກເດ້ ແຟນກໍໄດ້ ເມຍໂທນຳ ມາ ນ້ອງເດ້ນີ້ ມາແລ້ວເມຍສອບສວນມາແນວໃດບັດນີ້? ສອບສວນຈັ່ງໃດ? ໄປໃສມາ? ຕາມຄວາມຊື່ລະ ຊິໄປທາງໃດກໍໄປນັ່ງຖ້າຕັດຜົມຫັ້ນ ລົດກະເພຕິດລົດບໍ່ໄດ້. ໃຊ່ ຄືບໍ່ໄດ້ຕັດບັດ? ມັນເຂົ້າໄປນາ ນັ່ງຖ້າວ່າ ເຂົາເຈົ້າວ່າ ອີນ້ອຍໆຫັ້ນວ່າ ຈັກໜ້ອຍ ຈັກໜ້ອຍລາວກໍມາຕິ ເພິ່ນວ່າ ກໍນັ່ງຖ້າບັດນີ້ ຫ້ວຍ ເປັນຊົ່ວໂມງນີ້ບໍ່ເຫັນ ຫ້ວຍ ໄປແລ້ວວ່າ ແລ້ວບໍ່ໄດ້ຕັດໃຈ. ເຫັນມື້ຄືນນີ້ຂ້ອຍກໍໂທກັບໄປອີກ ໂທກັບຫາເຈົ້ານະ. ເມືອຮອດເຮືອນແລ້ວ. ເມືອຮອດເຮືອນແລ້ວເນາະ. ເມືອພ້ອມເມຍແຫຼະ ພາກັນເມືອ. ຄິດວ່າຍັງທັນໄດ້ມາ ພໍດີ 3 ໂມງປາຍ 4 ໂມງນີ້ແຫຼະ. ເອົາບັກອ້າຍນອນກໍພໍດີ 2 ໂມງ 2 ໂມງປາຍ ຂ້ອຍໄປປະມານໝ່ອງຊົ່ວໂມງປາຍນີ້ແຫຼະ. ໂດຍ ໄປແຕ່ບ່າຍໂມງພຸ້ນ ບ່າວໄລເອີຍ ວ່າຍັງບໍ່ມາຢູ່ວ່າ. ອ້າຍນອນ 2 ເອີ ເຂົາວ່າ 2 ໂມງ 2 ໂມງປາຍແລ້ວ. ເຮັດແນວໃດບັດນີ້ບາ ໂທກໍບໍ່ໄດ້ວ່າ. ຢູ່ພຸ້ນເລີຍເນາະ ສຸກສາລາພຸ້ນ ກາຍສຸກສາລາໄປອີກໜ້ອຍໜຶ່ງ. ບັດນີ້ຂ້ອຍໂທ ເພິ່ນຖືໂທລະສັບເຈົ້າໄປບໍ່? ເອົາໄປໝົດສອງ ເອົາໄປໝົດສອງ. ໄປໝົດສອງ ຢູ່ກະເປົາ. ແປກແຕ່ວ່າເອົາໄປໝົດສອງບັດນີ້ ໄປແລ້ວສາວແຕວເອີຍວ່າ. ຕົວຮອດເຊໂນແລ້ວບໍ່? ບໍ່ໄດ້ຮູ້ຈັກ ເຂົາເຈົ້າແລ່ນໄປນຳໃຫ້ ໄປຮອດເຄິ່ງທາງ ໃກ້ຊິຮອດປາກະກອຍໂກ. ພໍ້ບໍ່ບັດ? ເຫັນເພິ່ນຊວນຄົນ ຊວນກັນມາເລີຍ ຂ້ອຍກໍຄຸຍກັບ ຊວນກັນຢູ່ນີ້ ຢູ່ປາກທາງນີ້ ທາງເຂົ້າບ້ານນີ້. ໄປຂີ່ລົດມາແຕ່ພຸ້ນ ເພິ່ນກໍອອກມາແຕ່ຫັ້ນ. ພໍແຕວນ້ຳຕາໄຫຼພຸ້ນ ມາຈາກບ້ານນີ້ບໍ່? ຢາກໄຫ້ ຢາກໄຫ້ບໍ່? ດຳນາຝົນຕົກແຊວ ຢາກໄຫ້ແລ້ວ ຢາກໄຫ້ ຈັກຢາກໄຫ້ ຈັກຢາກໄຫ້ແລ້ວເນາະ. ຄົບໝົດ. ຄົບເບິດແລ້ວ ລູກກໍໄຫ້ອີກບາດນີ້ ລູກໄຫ້ ຝົນຕົກ. ມັນກັດຂ້ຽວໃສ່ຢູ່ບໍ່ມື້ວານ ແຕ່ບໍ່ໄຫ້. ໄຫ້ຍັງໄງເນາະ ກໍຮ້ອງບອກຢູ່ ຢ່າໄປຕັດຜົມເດີວ່າ. ໄປເທື່ອໜ້າປະໄວ້ເຄື່ອງໜຶ່ງ ດຽວເມຍຈັ່ງໂທຕາມໄດ້. ມັນຢູ່ໃນກະເປົາ ວ່າພັດເອົາເງິນຢູ່ໃນກະເປົາຫັ້ນ ແມ່ນແທ້ ຂ້ອຍກໍຈັບແຕ່ເງິນນັ້ນຍັດໃສ່ຖົງສົ້ງກັບໄປ. ພັດເອົາໄປເບິດກະເປົາ. ອັນນີ້ເອົາໄປເບິດກະເປົາເລີຍບັດນີ້. ຈັບກໍໄປ ຈັບໄດ້ກໍໄປເລີຍນະ. ສາວແຕວຊິໂທນຳກໍໂທບໍ່ໄດ້ບັດນີ້ ເອົາທັງຂອງພໍ່ຊ່າງເພິ່ນໂທກໍບໍ່ມີເຟສເຈົ້າບໍ່? ນີ້ກໍບໍ່ເຂົ້າ ບໍ່ມີ ບໍ່ເດ້ງ. ບໍ່ດີ ມັນເປັນຈັ່ງໃດ? ເຈົ້າກໍໂທນັ້ນຢູ່ ເມັສເຊັນເຈີຂຶ້ນ. ຂ້ອຍໂທກໍບັງເອີນກໍໂທບໍ່ໄດ້ອີກບັດນີ້ ຕອນແລງໂທໄປຈັ່ງຕິດບັດນີ້ ກໍເລີຍຖາມຢູ່ໃສວ່າ ຢູ່ເຮືອນເພິ່ນວ່າ. ເອົ້າ ໄປໃສມາ? ສາວແຕວຮ້ອງໄຫ້ຫາຢູ່ວ່າ. ຂ້ອຍກຳລັງຊິລົງມານັ້ນກໍຝົນຕົກຢູ່ພະລານ. ຕົກແຮງເລີຍເນາະ. ແມ່ນແຮງ ແຮງຂະໜາດເລີຍແຖວພະລານ. ແຖວບ້ານນາຫັ້ນກໍຕົກແຮງແລ້ວບໍ່? ບ່ອນຂ້ອຍໄປນັ່ງຖ້າຕັດຜົມເປັນຊົ່ວໂມງ. ໄດ້ໃໝ່ແລ້ວບໍ່? ບໍ່ລະ ອັນເກົ່າຕະກີ້ພຸ້ນ ເອົາມາເກັບມາໃຊ້ໃໝ່. ຕົວຈິ້ວ. ຮະ? ຕົວຈິ້ວເພເລີຍ. ຕົວຈິ້ວເພເລີຍ ເຫຼືອແຕ່ຕົວ ເພິ່ນຢາກຖ່າຍຄລິບ ຕົວແຈມໂບ້. ຮະ? ຂ້ອຍສ້າງຊ່ອງໃຫ້ແລ້ວ ບໍ່ຖ່າຍວ່າເທື່ອນີ້ ບໍ່ຮູ້ລົງ ບໍ່ຮູ້ເຮັດວ່າ. ຊ່ອງກໍຕັ້ງໃຫ້ແລ້ວ. ຕັ້ງແລ້ວບໍ່? ຕັ້ງແລ້ວ. ໄປໃສ? ຈ່ອຍກັບເບົາກ່ອນ. ໃສເບິ່ງ. ເສຍສອງແລ້ວ. ເອົາ ເອົາ ເອົາຕົວນີ້. ແຕ່ວ່າຍັງບໍ່ທັນໄດ້ເອົາຫຍັງລົງ. ເບິ່ງ ຕົວນີ້ກໍຕັ້ງແລ້ວ. ໃສ ຕັ້ງຮຽບຮ້ອຍແລ້ວບໍ່? ເບິ່ງ ລົງສາທາລະນະທົ່ວໂລກ. ເນຍ ໄປ ແຕ່ວ່າຍັງບໍ່ທັນໄດ້ຖ່າຍຄລິບລົງ. ຍັງບໍ່ມີຄລິບລົງເນາະ. ເອີຍ ນີ້ເດ້ ໝ່ອງອັບໂຫຼດຄລິບກະ ໄປ ໄປບໍ່? ນີ້ເດ້ ເຈົ້າມັກຄລິບຫຍັງເຈົ້າກໍອັບໂຫຼດລົງ. ນີ້ເດ້ ນີ້ ເອົາຄລິບບັກຫຳກິນນົມມາແລ້ວບໍ່ລົງ? ນີ້ ວ່າຊິຖ່າຍ ເຈົ້າມາຖ່າຍ ເມຍຈະເຮັດກັບເຂົ້າກັບນ້ຳ. ນີ້ເດ້ ຄລິບດຳໄຮ່ດຳນານີ້ ຖ່າຍຊີວິດປະຈຳວັນເນາະ. ນີ້ ແຕ່ລະມື້ ແຕ່ລະມື້ ຄລິບດຳໄຮ່ ລູກໄຮ່ ແຂວງບໍລິຄຳໄຊດຳນາ. ຫັ້ນເດ້ ນີ້ ໂອ້ ເຈົ້າກໍສ້າງເປັນເນາະ. ຕ້ອງເປັນແລ້ວເນາະ. ນີ້ ຖັດໄປນີ້ ນີ້ ຖັດໄປ ນີ້ເດ້ ອັບໂຫຼດນີ້ ກໍໃຫ້ອັບໂຫຼດນີ້ ຈະລົງຫຍັງກໍລົງບັດ ລົງເລີຍໂລດແຫຼະ. ເອີ ລົງເລີຍບໍ່? ເອົ້າ ໄປດຳນາແມ່ເຖົ້າກໍບໍ່ຂຽນແດ່. ເອີ ແລ້ວໂຫຼດແລ້ວກໍຈັ່ງເອົາລົງ. ເອົາ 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 ແຕ່ມັນຫຼິ້ນຢູ່ເດ້ນີ້. ຕອນນີ້ກໍສ້າງໄວ້ລະ ຕອນນີ້ກໍໄດ້. ໃຊ້ໂຫຼດອອກມາໄດ້ບໍ່? ໃຊ້ໂຫຼດອອກມາໄດ້ບໍ່? ໄອ້ໂຕໄອ້ນັ້ນນະ ໂຕໃດ? ຕ້ອງໂຫຼດໂຕໄອ້ ໂຕໃດ? YouTube ເຂົ້າ Play Store ທີ່ເປັນອັນນັ້ນອອກມາອີກ. ໂຕ YouTube ໂຕນີ້ບໍ່? ບໍ່ແມ່ນ. ໂຕໃດຊະ? ໂຕເປັນ ນີ້ນະ ເຂົ້າ Play Store ໂຕເປັນແຂ້ວເຟືອງອີ່ຫຍັງ. ອໍ ໂຕເປັນແບບອັນແຂ້ວເລື່ອຍຫະ. ແມ່ນ. ນີ້ແຫຼະ ຄົ້ນຫາ ໂອ້ ຫຼາຍ ໂອເຄ ພິມສຽງນີ້ເລີຍກໍໄດ້ ຂອງຂ້ອຍ. YouTube ຫຍັງວະ ເບິ່ງກັນ. ຈັກໜ່ອຍ Siri ກໍຮ້າຍແຫຼະ YouTube ຫຍັງວະ. ເອີ ກິນນົມມາ ມາ ເອົາແຕ່ນົມລົງມາ. ນີ້ໆ ນີ້ ນີ້ ເນົ່າໝົດ. ຕອນນີ້ນີ້ເຮົາມາເຮັດຕັດຄລິບແມ່ນບໍ່? ບໍ່ ເຮົາເຂົ້າອັນ ເວລາເຮົາແຕ່ງພາບແຕ່ງຫຍັງ ເຮົາເອົາເຂົ້າຫຍັງຢູ່ໃນນີ້ເດ້. ເອົາຕົວນີ້ເນາະແຕ່ງ. ບໍ່ ແຕ່ງພາບມັນມີອີກແອັບໜຶ່ງນີ້ ແອັບແຕ່ງ ແອັບຕັດຕໍ່ນີ້ ແລ້ວແຕ່ຜູ້ຖະໜັດ. ອໍ ຈັ່ງຄ່ອຍສຶກສາໄປເທື່ອລະໜ້ອຍ. ສຶກສາໄປເທື່ອລະໜ້ອຍເອົາ. ໃຫ້ບໍ່? ເອີ ໃຫ້ໄປກ່ອນ ຈະມາປິແລ້ວເນາະ. ເອົາ ສຳມີແຕ່ວ່າຂ້ອຍຊິໄດ້ກັບກ່ອນນະ ບັດນີ້ຊິເດີນທາງກ່ອນ. ໂດຍ ໄປປະເດີ ບັດນີ້ເດີ. ໂດຍ ໂດຍ. ເທື່ອໜ້າປະໄວ້ຄົນລະເຄື່ອງເດີ. ໄປນຳຊົ່ວໂມງ ໄປບໍ່ນຳແລ້ວ. ໂອ້ ລາວຢ້ານຈະໜີປະເນາະ. ບໍ່ໃຫ້ອອກຂ້າງຈັກໜ້ອຍເລີຍ ຍັງວ່າ. ເຮັດຈັ່ງໃດຈະຄິດຮອດເນາະ. ດຽວ ອ້າຍເນາະ ບັກອ້າຍກໍໄຫ້ນຳວ່າຊັ້ນ. ລູກກໍໄຫ້ຢູ່ ໂທຫາຂ້ອຍມື້ຄືນ ມື້ວານນີ້. ເພາະຕັ້ງແຕ່ວ່າໄປວິດຫຼັງໜ້ອຍໜຶ່ງ ບໍ່ເຫັນເຮົານີ້ໄຫ້ໂລດ. ເທື່ອໜ້າເອົາໄປນຳ ເທື່ອໜ້າເອົາລູກໄປນຳ. ເກະໃສ່ຄໍນີ້ແຫຼະໄປນຳ. ຜົມກໍຍັງບໍ່ໄດ້ຕັດຊ້ຳເນາະ. ຢາກຕັດຢູ່ນີ້. ມື້ໃດພຸ້ນແຫຼະ ມື້ໃດໄປ ໃຫ້ສະແຕວຕັດໃຫ້. ໂອ້ ບໍ່ໄດ້ ຂ້ອຍເຫັນແລ້ວ ລາວຕັດໃຫ້ບັກອ້າຍນີ້. ເອົ້າ ບັກອ້າຍຍັງວ່າ ບັກອ້າຍແລ່ນເນາະ. ບັກອ້າຍຕີງເນາະ. ບັກອ້າຍຕີງ. ໂອ້ຍ ບໍ່ຕີງກໍຕ້ອງປ່ຽນໂລດ ແບບບັກອ້າຍໂລດ. ເອົາ ມີແຕ່ໄປກ່ອນເດີ ສະແຕວເດີ. ສຳບາຍດີເດີ ສຳບາຍດີ ສຳບາຍດີ. ໄປພີ່ນ້ອງເອີຍ ກັບກັນ. ໂທ້ເນາະ ຮ້ອນໆ. ໂອ້ ຫຍ້ານີ້ຄັກກະດີເນາະ. ຫຍ້າຫຼາຍ ຫຍ້າຫຼາຍຄັກກະດີພີ່ນ້ອງເອີຍ. ໂອ້ຍ ແທ້ກໍຂີ່ລົດມາ ເຂົ້າມານີ້ກໍໄດ້ນີ້ເນາະ ຍ່າງເອົາ. ໂອ້ ຊາວໄຮ່ຊາວນາກໍຈຳເປັນຢູ່ໃດ໋ ຢ່າເວົ້າແນວນັ້ນໃດ໋. ບໍ່ໄກປານໃດ. ດຳແລ້ວລະບໍ່ ໄຮ່ທີ່ຂ້ອຍໄຖໄວ້ໃຫ້? ແມ່ນ ຮຽບຮ້ອຍ ຮຽບຮ້ອຍ. ໄຖໃໝ່ອີກ ໄຖ ບໍ່ມີກ້າ. ເພິ່ນດຳນາເພິ່ນນະເດ້ ຢ່າດອກ ເພິ່ນກໍຊ່ອຍແລ້ວໄຮ່ໃຫຍ່ເດ້ ເຫຼືອແຕ່ໄຮ່ນ້ອຍ ດຳໄຮ່ນ້ອຍເອົາ ພີ່ນ້ອງເອີຍ ຄ່ອຍດຳໄປ. ໄປ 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 ລົດ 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 ບິງ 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 ອຶບ ໂອ້ຍ ເປີດໄປເລີຍເນາະ. ອັນນີ້ເປັນຂອງບ່າວໄລເນາະ ທາງແມ່ເພິ່ນຊື້ໃຫ້ຄົນລະໂຕ ພີ່ນ້ອງເອີຍ. ທາງແມ່ເພິ່ນຊື້ໃຫ້ຄົນລະໂຕ ທາງບ່າວໄລກະຕ້ອງຂອບບຸນຂອບຄຸນທາງແມ່ດິນຫຼາຍໆເດີເນາະ ທີ່ຊື້ປີ້ງໄກ່ເຊໂນແຊບໆມາໃຫ້ກິນເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີເນາະ ສາທຸ. ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເດີເນາະ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ສະບາຍດີ.